ມາທຸກຄົນເນາະ ອໍເດີນີ້ເປັນອໍເດີຕັດສິນວ່າເຮົາຈະໄດ້ຫ້າອໍເດີຕິດຕໍ່ກັນບໍ່ເນາະ. ໂອເຄທຸກຄົນເນາະ ອໍເດີນີ້ຕາມຊື່ເດີ ປະສົບການ 50 ປີ ຕາມຊື່ເລີຍ. ຖ້າວ່າວິນອໍເດີນີ້ ເຮົາເປີດກ່ອງຂອງຂວັນແນ່ນອນເນາະ ເຮົາເປີດກ່ອງຂອງຂວັນແນ່ນອນ. ມາລຸ້ນມາເຊຍເນາະ ຕາມເປົ້າແລ້ວບໍ່ທຸກຄົນ? ໃຫ້ຕາມເປົ້າແລ້ວບໍ່? ໂອ້ ສຸດຍອດຫຼາຍເນາະ ຕາມເປົ້າແລ້ວວ່າຊັ້ນ. ມາ ຈັ່ງໃດກະຂຽວ ອໍເດີນີ້ ອໍເດີຫ້າໄມ້ຕິດຂອງເຮົາ. ຄືງຽບແຕ່ຄົນ ບໍ່ແມ່ນຫຼັບເບິດແລ້ວບໍ່? ຄົນເຂົ້າຮ່ວມ 30 ປາຍຄົນນີ້. ມີກຳໄລ ມີກຳໄລຈ້າ. ເອີ ອາຍໆໆ ນິ່ງໄວ້ລູກ ອໍເດີນີ້ຂໍລະ ໄປຢາ ໜຶ່ງວິ ເອົາເງິນເດໂມອອກມາຝຶກເທຣດຄ່ອຍກ່ອນກໍໄດ້. ນີ້ກະເອົາງົບມາ 390 ປາຍໆໜ້ອຍໜຶ່ງເນາະ ເກືອບໆ 400 ເນາະ. ແຕ່ວ່າກະໃນໜຶ່ງຮອບເດີທຸກຄົນເດີ ເຖິງແມ່ນວ່າເງິນຢູ່ໃນກະເປົາຂອງເຮົາມີເທົ່າໃດເນາະ ຂ້ອຍນີ້ຈະບໍ່ໄດ້ເອົາອອກມາເບິດເນາະ ມີງົບເປັນພັນສອງພັນ ຂ້ອຍກະຈົກອອກມາເທື່ອລະ 300 400 500 ເນາະ ແລ້ວກະມາເທຣດເກັບເອົາ ຮອບລະ 10% ຮອບລະ 20% ເນາະ. ສະຫຼຸບລວມແລ້ວໃນມື້ໜຶ່ງກະບໍ່ຫຼາຍເນາະ ພຽງແຕ່ກຳໄລ 10% ຂອງພອດເນາະ ກະໂອເຄແລ້ວ. ມາ ດຽວມາເບິ່ງນຳກັນເນາະ ສຳລັບຕົ້ນທຶນເດີທຸກຄົນເດີ ຕົ້ນທຶນ 392 ຫຼຽນນີ້ ຂ້ອຍຈະບໍລິຫານໃຫ້ມັນໄດ້ຫ້າໄມ້ເນາະ. ຫຼັກໆ ທຸກຄົນເນາະ ຂ້ອຍຢາກໃຫ້ທຸກຄົນນີ້ ຄ່ອຍໆບໍລິຫານຕົ້ນທຶນເນາະ ເຮັດຈັ່ງໃດກໍໄດ້ເນາະ ໃຫ້ຕົ້ນທຶນຂອງເຮົານີ້ຢູ່ລອດເນາະ ແລ້ວກໍໄປໄດ້ດົນ ຄ່ອຍໆປັ້ນຂຶ້ນໄປເນາະ. ເດີນເງິນແບບໃດ ເຮົາຊິເຊບຕົ້ນທຶນແບບໃດເນາະ. ໂອເຄ ມາ ຕອນນີ້ຢູ່ໃນກາບຂອງອີເທີຣຽມເນາະ ຕາມເບິ່ງບິດຄອຍ ອີເທີຣຽມກະໂອເຄຢູ່ເນາະ. ໂອເຄທຸກຄົນເນາະ ມາຕັດສິນໃຈແລ້ວຮອບນີ້ ດຽວຂ້ອຍຈະເທຣດກັບບິດຄອຍເດີທຸກຄົນເດີເນາະ BTC ຂອງເຮົານັ້ນເອງເນາະ. ມາ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ໃຜທີ່ຢາກເທຣດຕາມທຸກຄົນເນາະ ຕາມໄດ້ສວນໄດ້ ໃຫ້ເຮົາວິເຄາະໄປນຳກັນເນາະ. ອັນນີ້ເປັນສິ່ງທີ່ຂ້ອຍໄດ້ເນັ້ນຢ້ຳເປັນປະຈຳເນາະ ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ການເທຣດມັນກໍມີໄດ້ມີເສຍ ບໍ່ມີໃຜຮູ້ອະນາຄົດເນາະ. ຫຼັກໆທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ໂອເຄທຸກຄົນເນາະ ຂ້ອຍຈະໄປອໍເດີລະ 15 ຫຼຽນເດີ ອໍເດີນີ້ທຸກຄົນເນາະ ຕາມຊື້ເດີ ຕາມຊື້ເດີ ອໍເດີແລກ. ມາ ລອງເຂົ້າຊື້ລອງເບິ່ງເນາະ. ເມື່ອກີ້ນີ້ນີ້ມັນລົງມາເປັນແທ່ງທຽນແດງທຸກຄົນເນາະ ເປັນແທ່ງທຽນແດງເນາະ ລົງມາສາມແທ່ງທຽນແດງຈັ່ງຊີ້ເນາະ. ນີ້ວອລຸມກໍຄ່ອນຂ້າງທີ່ຈະຊີ້ລົງມາເນາະ. ດຽວຂ້ອຍຈະເອົາອິນດິເຄເຕີອອກມາເພີ່ມເນາະ ເຊັ່ນວ່າຈະເປັນ MACD MACD ທຸກຄົນເນາະ. ເຮົາມາເບິ່ງວອລຸມ ແລ້ວກໍເບິ່ງແນວໂນ້ມຂອງມັນເນາະ. MACD ນີ້ຊ່ວງກາງໆເນາະ ຢູ່ໃນຊ່ວງກາງໆເນາະ. ຈັ່ງໃດລູກ ອໍເດີນີ້ຂຽວໄດ້ບໍ່? ຂຽວ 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 ໂອ້ຍ ໂອ້ ລົງມາຕອນທ້າຍເສີຍທຸກຄົນເນາະ ອໍເດີນີ້. ປົກກະຕິມັນຈະພັກໂຕນະ ແທ່ງທຽນນີ້ທຸກຄົນເນາະ ແຕ່ວ່າເບິ່ງຈາກ MACD ນີ້ເລີ່ມໂກ່ງໆລົງໜ້ອຍໜຶ່ງເນາະ. ອໍເດີແລກມື້ນີ້ບໍ່ມາເດີທຸກຄົນເດີເນາະ ສະແດງວ່າບໍ່ເປັນແນວໂນ້ມຂາຂຶ້ນ. ໂອເຄ ໃນເມື່ອໄປ 15 ຫຼຽນພາດ ອໍເດີນີ້ຂ້ອຍຈະຄຸມເປັນ 30 ເນາະ. ຕາມໄດ້ສວນໄດ້ທຸກຄົນ ວິເຄາະໄປນຳກັນ. ອໍເດີນີ້ຂ້ອຍຈະຕາມຊື້ອີກບາດໜຶ່ງເດີ ຕາມຊື້ອີກກ່ອນບາດໜຶ່ງເນາະ ຕາມຊື້ອີກກ່ອນ. ອໍເດີນີ້ເບິ່ງຈາກແນວໂນ້ມເນາະ ມັນມີໂອກາດທີ່ຈະຂຶ້ນໄປສອງຂຽວໄດ້ຢູ່ເນາະ. ເບິ່ງຈາກແທ່ງທຽນຂຽວໂຕນີ້ທີ່ວ່າມັນຈົ່ງໄສ້ໄວ້ເທິງໆເນາະ ເປັນລັກສະນະແນວໂນ້ມຂາຂຶ້ນນີ້. ປະ ຈັ່ງໃດກໍຂຽວນະ ອໍເດີນີ້ ຈວດຂຶ້ນໄປລູກ ຈວດຂຶ້ນໄປເນາະ. ລຸ້ນນຳກັນທຸກຄົນເນາະ ອໍເດີນີ້. ເຮີ້ຍ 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 ໂອ້ ທຸກຄົນເນາະ ມັນຄືລົງມາສະຫຼັບຈັ່ງຊີ້ລະບາດນີ້ເນາະ. ຈັ່ງໃດລູກ ຈັ່ງໃດ? ລຽບຮ້ອຍທຸກຄົນເນາະ. ປ້າ ສອງອໍເດີແລກ ບິດຄອຍບໍ່ຂຶ້ນເນາະ ລົງມາເສີຍ ສວນເນັດວອລຸມໄປທຸກຄົນເນາະ. ມາລໍຈັງຫວະດີໆທຸກຄົນເນາະ. ໂອ້ ຄິດວ່າຊິເປັນແນວໂນ້ມຂາຂຶ້ນງາມໆເນາະ ແຕ່ວ່າກໍລົງມາແດງເສີຍ. ໂອເຄທຸກຄົນເນາະ ມາເບິ່ງນຳກັນ ອໍເດີທີສາມເນາະ. ໂອເຄທຸກຄົນເນາະ ອໍເດີທີສາມ ຕາມຊື້ອີກບາດໜຶ່ງ ມາ ຕາມຊື້ໄປ ອໍເດີທີສາມເລີຍເດີ. ຖ້າບໍ່ຂຶ້ນຂຽວ ອໍເດີນີ້ເຮົາຈະລໍຈັງຫວະດີໆເນາະ ເພາະວ່າ ປ້າ ສະແດງວ່າເຮົາເບິ່ງຈາກອິນດິເຄເຕີໂຕນີ້ຜິດລະ ຖ້າວ່າບໍ່ຂຶ້ນຂຽວເນາະ. ເພາະວ່າເບິ່ງຈາກເສັ້ນສີສົ້ມໂຕນີ້ຢູ່ເທິງນີ້ ຈັ່ງໃດມັນກໍຕ້ອງມີຂຽວມາຈັກໄມ້ແລ້ວນະ ຕາມທີ່ເບິ່ງແນວໂນ້ມເນາະ. ມາ ແຕ່ວ່າແທ່ງທຽນບໍ່ຄ່ອຍງາມປານໃດທຸກຄົນເນາະ ມັນເປັນແທ່ງທຽນທີ່ແບບມີໄສ້ເນາະ ເສັ້ນນ້ອຍໆ. ກະຈັ່ງຊັ້ນລະບໍ ອໍເດີທີສາມລູກ ປຶບ ນີ້ ອັນນີ້ແຫຼະຄືຂໍ້ດີທຸກຄົນເນາະ ຂອງການຄູນເງິນເດີເນາະ. ຢ່າງນ້ອຍກະບໍລິຫານໃຫ້ມັນໄດ້ຈັກສີ່ຫ້າໄມ້ຊະເນາະ, ພາດໄມ້ໜຶ່ງ ຊິວໄວ້ກ່ອນ, ພາດໄມ້ທີສອງ ຊິວໆໄວ້ກ່ອນເນາະ, ພາດໄມ້ທີສາມແລ້ວເລີ່ມຫຍຸ້ງເລີຍເນາະ. ຖ້າພາດຮອດສາມໄມ້ຕິດ ສີ່ໄມ້ຕິດແລ້ວເລີ່ມຫຍຸ້ງເລີຍເນາະ. ພາດໄມ້ໜຶ່ງສອງໄມ້ນີ້ ໂອເຄ ເຮົາຍັງຊິວໆຢູ່ເນາະ. ໂອເຄ ປັບເງິນທຸກຄົນເນາະ, ໄປກັນຕໍ່. ອໍເດີນີ້ຜ່ານກ່ອນທຸກຄົນເນາະ, ລໍຖ້າແປັບໜຶ່ງ ລໍຖ້າແປັບໜຶ່ງ. ມັນເປັນແທ່ງທຽນທີ່ນ້ອຍເກີນໄປທຸກຄົນເນາະ. ຖ້າເຮົາວິເຄາະເບິ່ງຈາກແທ່ງທຽນ ເຮົາຊູມເຂົ້າໄປນີ້ ມັນຊິເປັນຂຽວແດ່ ແຕ່ວ່າມັນແບບນ້ອຍເກີນໄປຫັ້ນນະເນາະ. ຖ້າມັນເປັນຂຽວຊັດເຈນນີ້ ມັນຈະຂຶ້ນໄປສາມແທ່ງທຽນຂຽວ ກໍມີໂອກາດພັກໂຕລົງມາເນາະ, ຄືໂຕນີ້ ໜຶ່ງ ສອງ ສາມ. ແລ້ວກໍເບິ່ງຈາກເນັດວອລຸ່ມ ເບິ່ງຈາກ MACD ເລີ່ມຕັດ ເລີ່ມໂກ່ງລົງມາແລ້ວເນາະ, ແຮງຂາຍເລີ່ມເຂົ້າມາແລ້ວເນາະ. ດຽວຊູມເບິ່ງໄກໆກ່ອນ. ຊ່ວງນີ້ອາດຈະເປັນໄຊເວເດີທຸກຄົນເດີ, ຊ່ວງນີ້ອາດຈະເປັນໄຊເວເນາະ. ຖ້າຊ່ວງທີ່ຂ້ອຍຖະໜັດນີ້ ຊ່ວງນີ້ເນາະ, ຊ່ວງລົງມາຕ່ຳໆນີ້ເນາະ, ຊ່ວງນີ້ຈະຕາມຊື້ຂຶ້ນມາເນາະ. ຊ່ວງນີ້ເປັນຊ່ວງທີ່ເອີ້ນວ່າ 50-50 ຢູ່, ຊ່ວງໄຊເວເນາະ. ໂອເຄ ທຸກໆເທັກນິກທຸກຄົນເນາະ ມັນກໍມີຊ່ວງທີ່ໄດ້ຜົນ ແລ້ວກໍຊ່ວງທີ່ບໍ່ໄດ້ຜົນໄດ໋. ບໍ່ມີດອກເທັກນິກໃດຊິນຳໃຊ້ໄດ້ ການ BTC ນີ້ບໍ່ສ່ຽງບໍ່ອາຈານ? ຍັງບໍ່ສ່ຽງຢູ່ເນາະຕອນນີ້. ມາ ໂອເຄ ມາ ອໍເດີນີ້ທຸກຄົນ ຕາມຊື້ບາດໜຶ່ງມາ. ລອງຕາມເບິ່ງເນັດວອລຸ່ມເດີ. ຮູ້ສຶກວ່າມັນຊີ້ລົງມາຊັດເຈນແຮງເນາະ, ມັນຊີ້ລົງມາແບບຊັດເຈນແຮງ. ອໍເດີກ່ອນໜ້າຫັ້ນມັນໄດ້ຜົນເນາະ, ມັນໄດ້ຜົນເນາະ. ອໍເດີນີ້ກໍເລີຍລອງເບິ່ງມາ ຕາມຊື້ບາດໜຶ່ງເດີ. ເຮົາເບິ່ງຈາກອິນດິເຄເຕີຕົວນີ້ທຸກຄົນເນາະ, ເສັ້ນມັນຍັງບໍ່ຕັດເດີ. ເຫັນບໍ່? ເສັ້ນສີສົ້ມຍັງບໍ່ຕັດເນາະ, ບໍ່ຮູ້ວ່າມັນຊິພັກໂຕຂຽວໃຫ້ເຮົາໄດ້ບໍ່ ອໍເດີນີ້. ຢ່າ ຢ່າ ລູກຂຽວໄດ້ບໍ່? ໂອ້ ໂອ້ຍ ທຸກຄົນເນາະ ລົງມາແດງເສີຍເນາະ. ປາດ ເບິ່ງຈາກວ່າເສັ້ນມັນຍັງບໍ່ທັນໄດ້ຕັດເນາະ, ຖ້າເສັ້ນມັນຕັດນີ້ ເຮົາຈະຕາມຂາຍເລີຍເນາະທຸກຄົນເນາະ, ແຕ່ວ່າກໍຍັງບໍ່ຕັດລົງມາເນາະ. ໂອເຄ ບໍ່ເປັນຫຍັງ ມາປັບເງິນເດີ ອໍເດີນີ້. BTC ຊ່ວງນີ້ກໍຍັງຊ່ວງໄຊເວທຸກຄົນເນາະ, ກ້ຳກຶ່ງຢູ່ ກໍຄ້າຍໆກັນເນາະ. ໂອເຄ ອໍເດີນີ້ທຸກຄົນ ຖ້າວ່າບໍ່ມີຫຍັງປ່ຽນແປງເດີ ຂ້ອຍຈະຂາຍເດີ. ມາ ອໍເດີນີ້ນີ້ມີໂອກາດກັບໂຕລົງມາແດງຄ່ອນຂ້າງທີ່ຈະສູງເລີຍເນາະ. ເບິ່ງຈາກ ສ່ວນໄມ້ໜຶ່ງ ຕາມໄດ້ສ່ວນໄດ້ທຸກຄົນເນາະ, ຕາມໄດ້ສ່ວນໄດ້ເລີຍເນາະ. ແນ່ນອນເນາະ ມາ ເຮົາກະ ແຕ່ລະເຕັກນິກທຸກຄົນເນາະ ການວິເຄາະເນາະ ກະແຕກຕ່າງກັນເນາະ, ເຮົາກໍຕ້ອງໄດ້ຕັດສິນໃຈ. ໂອ້ ຄືຂຶ້ນຂຽວສູງແທ້ເນາະ. ປາດໂທ້ ໂທ້ ໂທ້ ລົງມາຕິ ອໍເດີນີ້. ໂອ້ ເນັດວອລຸ່ມນີ້ສະແດງວ່າບວກເຂົ້າໄດ້ເນາະ, ຕາມໄປສອງໄມ້. ຈັ່ງໃດລູກ ຈວດແມ ແດງໜ້ອຍກະແດງ. ໂອ້ ບໍ່ທັນທຸກຄົນເນາະ. ສ່ວນໄດ້ອາຈານ ສ່ວນໄດ້ໄມ້. ໂອເຄ ຕາມໄດ້ສ່ວນໄດ້ທຸກຄົນເນາະ, ຖ້າວ່າວິນກະຍິນດີນຳທຸກຄົນເນາະ. ຍິນ ວິນກະຍິນດີນຳເນາະ. ໂອ້ໂຫ ກຳໄລ 59 ເກມມາ. ບໍ່ວ່າຈະຕາມຈະສວນທຸກຄົນເນາະ, ສະຫຼຸບມີດຕິ້ງມາ ຂ້ອຍກະຢາກໃຫ້ທຸກຄົນມີກຳໄລເບິດທຸກຄົນຫັ້ນແຫຼະເນາະ. ມາ ສຳລັບຂ້ອຍເອງກະ ໂອ້ ສະແດງວ່າຍັງຂຶ້ນໄປຕໍ່ເນາະ. ມາທຸກຄົນເນາະ ອໍເດີນີ້ເດີ ຕາມຂາຍອີກບາດໜຶ່ງ, ຕາມຂາຍຄືເກົ່າເດີ, ຕາມຂາຍ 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 ຕາມຂາຍເນາະ. ມາ ໃນເມື່ອໄດ້ຕາມຕ້ອງຕາມໃຫ້ສຸດເນາະທຸກຄົນເນາະ, ໃນເມື່ອຕ້ອງຕາມຕ້ອງຕາມໃຫ້ສຸດເນາະ. ເບິ່ງນຳກັນທຸກຄົນເນາະ ອໍເດີນີ້ວ່າມັນຈະພັກໂຕລົງມາແດງບໍ່. ມັນຈວດຂຶ້ນໄປຂຽວສູງຈັ່ງຊັ້ນນີ້ ມີໂອກາດເນາະ, ແລ້ວກໍມາລຸ້ນມານຳກັນ ຄິດວ່າມັນຊິກັບໂຕລົງມາໄດ້. ໂອ້ ຈັ່ງໃດລູກ ອໍເດີນີ້ ອໍເດີນີ້ລູກ. ໂອ້ ລົງມາບໍ່ໄດ້ທຸກຄົນເນາະ. ສ່ວນ ມານີ້ສ່ວນ. ໂອ້ ສຸດຍອດ ສຸດຍອດທຸກຄົນເນາະ, ຕາມໄດ້ສ່ວນໄດ້ເດີ. ມີກຳໄລຢູ່ບໍ່? ແຕ່ວ່າສ່ວນມີກຳໄລເນາະ, ມາ ສວນໃຫ້ສຸດທຸກຄົນເນາະ, ຕາມໄດ້ສ່ວນໄດ້ເນາະ ບໍ່ເປັນຫຍັງ. ມີກຳໄລຢູ່. ໂອ້ຍ ຂຶ້ນຄືນ ຍັງບໍ່ທັນໄດ້ກຳໄລ. ໂອເຄ ຂ້ອຍນີ້ຍັງຂາດທຶນຢູ່ເນາະ, ແຕ່ກໍບໍ່ເປັນຫຍັງ ມາ ຍັງຢູ່ໃນແຜນທຸກຄົນເນາະ. ມາ ອໍເດີນີ້ເຮົາຜ່ານກ່ອນເດີທຸກຄົນເດີ, ລໍຖ້າແປັບໜຶ່ງ. ໂອ້ ທຸກຄົນເນາະ ມັນຜິດພາດຈາກອິນດິເຄເຕີເນາະ. ຂ້ອຍຄິດວ່າມັນຊິຕັດລົງມາເນາະ, ບາດສຸດທ້າຍມັນບໍ່ຕັດທຸກຄົນເນາະ. ໂອ້ ມັນກັບຂຶ້ນໄປອີກ. ໂອ້ ມັນຫຼອກກັນເນາະ. ຖ້າມັນຕັດລົງມາຄືໂຕນີ້ນີ້ ໂອ້ຍ ງາມໆເລີຍ. ໂອ້ ທຸກຄົນເນາະ ມັນຫຼອກກັນ ມັນຫຼອກກັນ. ບໍ່ເປັນຫຍັງ ບໍ່ເປັນຫຍັງ, ດຽວມາເບິ່ງນຳກັນເດີ. ເບິ່ງອີເທຣຽມເນາະ, ອີເທຣຽມ ໂອ້ ບໍ່ຄ່ອຍງາມປານໃດເນາະ ອີເທຣຽມ. ເບິ່ງຈາກແທ່ງທຽນໂຕນີ້ເນາະ. ດຽວເບິ່ງທອງຄຳມື້ນີ້ ວານນີ້ເທຣດກັບຂອງທອງຄຳເນາະ. ໂອ້ໂຫ ທຸກຄົນເນາະ ທອງຄຳລົງມາງາມຫຼາຍເດີທຸກຄົນເດີເນາະ. ໂອ້ໂຫ ເສຍດາຍບໍ່ໄດ້ເທຣດກັບຂອງທອງຄຳທຸກຄົນເນາະ. ໂອ້ ໂຄດງາມເລີຍທຸກຄົນເນາະ ທອງຄຳເນາະ. ໂອ້ ງາມໆເລີຍໄດ໋. ມາ ຣີເຟຣຊບາດໜຶ່ງທຸກຄົນ ຣີເຟຣຊບາດໜຶ່ງ. ມາ ເຮົາມາເບິ່ງນຳກັນເນາະ. ໂອເຄທຸກຄົນເນາະ ມາ ດຽວຂ້ອຍຈະປ່ຽນໄປກາບທອງຄຳເດີທຸກຄົນເດີ ດ່ວນໆເນາະ. ຕອນນີ້ກາບທອງຄຳເດີ ກາບທອງຄຳເດີ. ມາ ອໍເດີນີ້ຄູນເງິນເປັນໄມ້ທີສີ່ເລີຍເນາະ 120 ຫຼຽນເນາະ. ອໍເດີນີ້ທຸກຄົນຕາມຂາຍເດີ ທອງຄຳເນາະ ຕາມຂາຍເລີຍ. ອໍເດີນີ້ຕາມໄດ້ສ່ວນໄດ້ທຸກຄົນເນາະ ຕາມໄດ້ສ່ວນໄດ້. ມາ ມາລຸ້ນໄປນຳກັນເນາະ. ອໍເດີນີ້ນີ້ ຕາມຂາຍລົງມາລະ ກາບຂອງທອງຄຳ ເອົາເປັນແນວໂນ້ມຂາລົງທຸກຄົນເນາະ. ພັກໂຕຂຽວຈັ່ງຊີ້ນີ້ ມາລຸ້ນໄປນຳກັນວ່າມັນຊິລົງມາແດງຕໍ່ໄດ້ບໍ່? ໃນສ່ວນໃດທຸກຄົນເນາະ ທຸກຄົນກໍຕ້ອງໄດ້ໝັ້ນໃຈເນາະ ໝັ້ນໃຈໃນເຕັກນິກຂອງຕົນເອງເນາະ. ໃນເມື່ອເຮົາວິເຄາະວ່າ ມັນຈະເປັນຂຽວເຮົາກໍຊື້ເນາະ ເປັນແດງເຮົາກໍຂາຍເນາະ ທຸກຢ່າງຢູ່ບົນພື້ນຖານການວິເຄາະເນາະ. ໃນສ່ວນໃດ ຈັ່ງໃດລູກ ອໍເດີນີ້ ປຶບ ນີ້ທຸກຄົນເນາະ ຍອດ ມາວິນໄມ້ທີສີ່. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ແຫຼະທຸກຄົນເນາະ ຂໍ້ດີຂອງການບໍລິຫານຕົ້ນທຶນຂອງເຮົານຳເນາະ. ໂອເຄ 15 30 60 120 ເນາະ ແຕ່ວ່າເດີນໃຫ້ເປັນລະບຽບເດ້ທຸກຄົນເນາະ. ໄປ 15 ລະ ໄປ 60 ໄປ 100 ເນາະ. ໂອ້ຍ ບໍ່ເອົາໄອ້ເນາະ. ມາ ຈັ່ງຊີ້ແຫຼະທຸກຄົນເນາະ ການເທຣດມັນກະ ອຸ້ຍ ອໍເດີນີ້ບໍ່ທັນທຸກຄົນເນາະ ຜ່ານກ່ອນ. ການເທຣດນີ້ມີສອງທາງສະເໝີເນາະ ບໍ່ຜູ້ໜຶ່ງໄດ້ ຜູ້ໜຶ່ງກໍໄດ້ເນາະ. ຖ້າວ່າຜູ້ໜຶ່ງວິນ ສະແດງວ່າຕ້ອງມີຜູ້ໜຶ່ງເສຍເນາະ. ມາ ຕາມໄດ້ສ່ວນໄດ້ເດີທຸກຄົນເດີເນາະ ວິເຄາະໄປນຳກັນເນາະ. ຫຼັກໆແລ້ວຕອນທ້າຍໃຫ້ມີກຳໄລນຳກັນເດີ ມີກຳໄລນຳກັນເດີ. ໂອ້ ອໍເດີນີ້ນີ້ ໂອ້ ສະວິງແຮງເດີທຸກຄົນ ກັບທອງຄຳເນາະ. ສາເຫດທີ່ຂ້ອຍໝັ້ນໃຈເນາະ ທີ່ເຂົ້າອໍເດີຂາຍໃນອໍເດີນີ້ນີ້ ເອີ້ນໄດ້ວ່າຄັກເລີຍແຫຼະທຸກຄົນເນາະ. ມັນລົງມາແບບແດງມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ລະ ມາພັກໂຕຂຽວແບບຂຶ້ນສູງໆຈັ່ງຊີ້ນີ້ ໂອ້ ຈັ່ງໃດກໍລົງຕໍ່. ອໍເດີນີ້ບໍ່ທັນຊື່ໆເນາະ ເມື່ອກີ້ນີ້ເບິ່ງເວລາມັນຊິເບິດແລ້ວເນາະ. ມາປັບເງິນໄວ້ຖ້າເນາະ. ຖ້າແທ່ງທຽນນີ້ທຸກຄົນເນາະ ມັນຂຶ້ນໄປຂຽວສູງເດີ ຂ້ອຍຈະຕາມຂາຍອີກເລີຍເນາະ. ຖ້າວ່າມັນຂຶ້ນໄປຂຽວສູງນີ້ ມີໂອກາດສະຫຼັບລົງມາແດງອີກໄດ້ເນາະ. ມາເບິ່ງນຳກັນຕອນທ້າຍ. ຕາມຂາຍອີກບາດໜຶ່ງທຸກຄົນເນາະ. ອໍເດີນີ້ ລອງຕາມຂາຍເບິ່ງກ່ອນເນາະ. ເຮົາມາເຂົ້າອໍເດີນີ້ ມາເຂົ້າຊ່ວງທ້າຍໆເນາະ ຊ່ວງທ້າຍໆແລ້ວເນາະ. ມັນລົງມາແລ້ວ ເສັ້ນມັນເລີ່ມຫ່າງແລ້ວເນາະ. ຖ້າຊ່ວງທີ່ເສັ້ນມັນຫາກະຕັດນະທຸກຄົນເນາະ. ດຽວຂ້ອຍຈະຊີ້ລູກສອນໃຫ້ເດີ. ໂອເຄ ໂຕນີ້ທຸກຄົນເນາະ ຄືຂ້ອຍເບິ່ງຈາກບິດຄອຍເມື່ອກີ້ນີ້ເນາະ ແຕ່ວ່າບິດຄອຍນີ້ມັນບໍ່ຕັດລົງມາຊ້ຳເນາະ ມັນບໍ່ຕັດລົງມາຊ້ຳ. ຖ້າເສັ້ນໂຕນີ້ຕັດນີ້ ເຮົາຈະຕາມຂາຍ ວ່າມັນຈະລົງແດງຫຼາຍໄມ້ເນາະ. ອໍເດີນີ້ເຂົ້າຊ່ວງປາຍໆເນາະ. ໂອ້ ຂຶ້ນໄປຂຽວແລ້ວລູກ. ອູ້ ບໍ່ລົງມາທຸກຄົນເນາະ ເລີ່ມກັບລະ. ເຂົ້າຊ່ວງອໍເດີປາຍໆເນາະ. MACD ເລີ່ມກົງລະ. ໂອ້ ມື້ນີ້ທຸກຄົນເນາະ ຕະຫຼາດເຂົ້າຍາກເຕີບໄດ໋ເນາະ. ຕະຫຼາດເຂົ້າຍາກຫຼາຍເນາະມື້ນີ້ເນາະ. ມື້ນີ້ວັນສຸກແລ້ວເນາະ ວັນເສົາວັນອາທິດກໍຕ້ອງລະມັດລະວັງເດີທຸກຄົນເດີ. ເສົາວັນອາທິດຕ້ອງລະມັດລະວັງ. ສາມແທ່ງທຽນຂຽວ. ມາທຸກຄົນເນາະ ອໍເດີນີ້ຕາມເຕັກນິກເດີ. ຂ້ອຍຈະຂາຍບາດໜຶ່ງ ມາ ແທ່ງທຽນພັກໂຕເນາະ. ຕາມໄດ້ສ່ວນໄດ້ທຸກຄົນເນາະ ຕາມໄດ້ສ່ວນໄດ້ ຫຼືວ່າເບິ່ງຂ້ອຍເທຣດເອົາເປັນກໍລະນີສຶກສາເນາະ ຈະເປັນການດີເດີ. ໄມ້ນີ້ຕາມອາຈານ. ໂອເຄ ມາ ມາລຸ້ນມານຳກັນ. ໂອ້ ມັນຕ້ອງວິນແລ້ວລະເນາະ ລົງມາແດງຍາວຂະໜາດນີ້ ປັບຂຶ້ນໄປຂຽວນີ້ ໂທ້ ປິດມີດຕິ້ງໜີແລ້ວ ບໍ່ເທຣດແລ້ວ. ຈັ່ງໃດກະແດງ ອໍເດີນີ້ ນີ້ ຕາມເຕັກນິກທຸກຄົນເນາະ. ເຮົາກໍຕ້ອງມີອໍເດີໝັ້ນໃຈເນາະ ອໍເດີທຳມາຫາກິນ ເຂົາເອີ້ນວ່າເນາະ. ກໍຈັ່ງຊັ້ນລະບໍທຸກຄົນເນາະ. ທຸກຄົນເນາະ ມາ ໄປກັນຕໍ່ງາມໆເລີຍ. ຖ້າແທ່ງທຽນມັນຊັດເຈນຈັ່ງຊີ້ນີ້ ຂ້ອຍຖະໜັດທຸກຄົນເນາະ ຂ້ອຍວິເຄາະງ່າຍ. ຄືບິດຄອຍເມື່ອກີ້ນີ້ ແທ່ງທຽນມັນບໍ່ຄ່ອຍປານໃດເນາະ ມັນຢາກຂຶ້ນແຮງ ແລ້ວກໍແທ່ງທຽນແບບນ້ອຍໆນີ້ອັນຕະລາຍ ວິເຄາະຍາກ. ທຸກຄົນເນາະ ກາບມັນ 24 ຊົ່ວໂມງເນາະ ມັນບໍ່ໄດ້ບັງຄັບໃຫ້ເຮົາເທຣດເນາະ. ຊ່ວງໃດທີ່ບໍ່ເປັນຕາເທຣດ ເຮົາກໍບໍ່ເທຣດ. ມາ ອໍເດີນີ້ນີ້ ປັບເງິນເດີ ຕາມຊື້ບາດໜຶ່ງທຸກຄົນ ຕາມຊື້ບາດໜຶ່ງ ຕາມຊື້ບາດໜຶ່ງເນາະ ອໍເດີນີ້. ອໍເດີນີ້ນີ້ ມາລຸ້ນເບິ່ງນຳກັນເນາະທຸກຄົນເນາະ. ຕາມທີ່ຂ້ອຍເບິ່ງເນາະ ອາການຂອງແທ່ງທຽນເນາະ ເບິ່ງຈາກການເຄື່ອນທີ່ເນາະ ເບິ່ງຈາກການຂຶ້ນມັນລົງເນາະ ເບິ່ງຈາກແທ່ງນີ້ທີ່ລົງມາແລ້ວກະຈົ່ງໃສ່ໄວ້ເທິງໆນີ້ ມັນກ້ຳກຶ່ງເນາະ ມັນກ້ຳກຶ່ງເນາະ ອໍເດີນີ້ ຢ້ານມັນພັກໂຕແນ່ເນາະ ກໍເລີຍຕາມຊື້ຂຶ້ນໄປ. ຈັ່ງໃດລູກ ຈັ່ງໃດ ບໍ່ວ່າຊິນິ່ງ ໂອ້ ກັ້ນຫາຍໃຈປິດໆ ຊິທຸກຄົນເນາະ ກັ້ນຫາຍໃຈປິດໆ ຊິ ຢ້ານແຕ່ມັນບໍ່ຂຶ້ນເນາະ. ໂອ້ ຂຶ້ນໄດ້ເສີຍ ທຸກຄົນເນາະ ເຮົາເທຣດທອງຄຳນີ້ ຄືຢູ່ເດ້. ມື້ນີ້ບິດຄອຍນີ້ ໂອ້ ເຊົາ ບິດຄອຍນີ້ບໍ່ມາ ທອງຄຳນີ້ໂອເຄເນາະ ກາບມັນໂອເຄ. ໂອເຄທຸກຄົນ ອໍເດີນີ້ປັບເງິນມາ ອໍເດີນີ້ເດີ ຕາມຂາຍອີກບັດໜຶ່ງ. ເບິ່ງຈາກອິນດິເຄເຕີໂຕນີ້ ເບິ່ງຈາກແທ່ງທຽນຂຽວທີ່ຂຶ້ນມາສອງເນາະ ຖ້າມັນບໍ່ກາຍເສັ້ນສີສົ້ມໂຕນີ້ເດີທຸກຄົນເດີ ຈັ່ງໃດກະແດງໄມ້ນີ້ເນາະ ຈັ່ງໃດກະ ໂອ້ ກາຍອີ່ຫຼີບາດນີ້ເນາະ. ອໍເດີນີ້ນີ້ເບິ່ງຈາກ MACD ເດີທຸກຄົນເດີ ເສັ້ນເລີ່ມໂກ່ງແລ້ວ ເລີ່ມປັບໂຕແລ້ວເນາະ. ລົງມາໄດ້ບໍ່? ລົງມາໄດ້ບໍ່? ຈວດລູກຈວດແດງ ໂອ້ ຈັ່ງຊັ້ນລະບໍ່? ຖ້າມັນບໍ່ກາຍຈັ່ງໃດກໍລົງມາໄດ້ ລົງມາໄດ້ ລົງມາໄດ້ ລົງມາໄດ້. ແນວໂນ້ມຂາລົງເນາະທຸກຄົນເນາະ ຕາມຂາຍຢ່າງດຽວ ຂາຍຈົນລວຍ. ເຫັນບໍ່ທຸກຄົນ? ຖ້າເຮົາເຂົ້າມາທັນເນາະ ຊ່ວງນີ້ເນາະ ເມື່ອກີ້ນີ້ນີ້ຂ້ອຍວ່າຊິເຂົ້າບິດຄອຍນະ ເຫັນບໍ່? ຂ້ອຍຊີ້ລູກສອນນະ ເຫັນບໍ່ທຸກຄົນ? ແຕ່ວ່າມັນບໍ່ຕັດຊ້ຳເນາະ ເຫັນບໍ່? ມັນໂກ່ງມາແລ້ວກໍຫຼອກເຮົາຊື່ໆເນາະ ຂຶ້ນໄປເນາະ. ແຕ່ທອງຄຳມັນບໍ່ຫຼອກເນາະ ມັນຕັດລົງມາແລ້ວມັນຕັດລົງມາເລີຍເນາະ ເຫັນບໍ່? ມັນຕັດລົງມາເລີຍງາມໆເລີຍເນາະ. ໂອເຄ ທຸກຄົນເນາະ ໄປຕໍ່ເດີ ອໍເດີນີ້ຕາມຂາຍອີກບາດໜຶ່ງ ຂາຍອີກບາດໜຶ່ງ ທອງຄຳຄືເກົ່າຕາມຂາຍເນາະ. ອໍເດີນີ້ນີ້ ຖ້າວ່າມັນຈະມີໂອກາດເນາະ ຂ້ອຍຄິດວ່າມັນຈະສະຫຼັບກ່ອນໄມ້ໜຶ່ງເນາະ ກ່ອນທີ່ວ່າມັນຈະຂຶ້ນເນາະ. ມາລຸ້ນເບິ່ງນຳກັນເດີວ່າມັນຊິເປັນສະຫຼັບອີກໄມ້ໜຶ່ງບໍ່ເນາະ. ແມ່ນແລ້ວເນາະ ເບິ່ງຈາກ MACD ນີ້ເລີ່ມແລ້ວເນາະ ເລີ່ມປັບໂຕແລ້ວທຸກຄົນເນາະ ເຫັນບໍ່? ເສັ້ນມັນເລີ່ມຕັດແລ້ວເນາະ. ແຕ່ອໍເດີນີ້ນີ້ ເບິ່ງຈາກແຮງຂາຍມັນກະມີໂອກາດສະຫຼັບຢູ່ເນາະ. ແດງລູກແດງ ແດງລູກ ປຶບ ເອົາລະທຸກຄົນເນາະ ຈັກໄມ້ຕິດລະ ຕັ້ງແຕ່ 52 53 54 55 ໂອ້ໂຫ ສີ່ໄມ້ມາ ເອົາຈັກຫ້າໄມ້ຕິດເອງດູນີ້. ວານນີ້ຫ້າໄມ້ຕິດເລີຍທຸກຄົນເນາະ ວານນີ້ເນາະ. ມາທຸກຄົນເນາະ ອໍເດີນີ້ເປັນອໍເດີຕັດສິນວ່າເຮົາຈະໄດ້ຫ້າອໍເດີຕິດຕໍ່ກັນບໍ່ເນາະ. ໂອເຄທຸກຄົນເນາະ ອໍເດີນີ້ຕາມຊື້ເດີ ປະສົບການ 50 ປີ ຕາມຊື້ເລີຍ. ຖ້າວ່າວິນອໍເດີນີ້ ເຮົາເປີດກ່ອງຂອງຂວັນແນ່ນອນເນາະ ເຮົາເປີດກ່ອງຂອງຂວັນແນ່ນອນ. ມາລຸ້ນມາເຊຍເນາະ ຕາມເປົ້າແລ້ວບໍ່ທຸກຄົນ? ໃຫ້ຕາມເປົ້າແລ້ວບໍ່? ໂອ້ ສຸດຍອດຫຼາຍເນາະ ຕາມເປົ້າແລ້ວວ່າຊັ້ນ. ມາ ຈັ່ງໃດກະຂຽວ ອໍເດີນີ້ ອໍເດີຫ້າໄມ້ຕິດຂອງເຮົາ. ຄືງຽບແຕ່ຄົນ ບໍ່ແມ່ນຫຼັບເບິດແລ້ວບໍ່? ຄົນເຂົ້າຮ່ວມ 30 ປາຍຄົນນີ້. ມີກຳໄລ ມີກຳໄລອາຈານ. ເອີຍ ນິ່ງໄວ້ລູກ ອໍເດີນີ້ຂໍລະ ໄປຢາ 1 ວິ ປຶບ ໂອ້ໂຫ ທຸກຄົນ ໂອ້ໂຫ ເກືອບແລ້ວ ເກືອບແລ້ວ ໂອ້ຍ ໜ້ອຍດຽວ ສຽວໄສ້ສຸດ ອໍເດີນີ້ ເປີດກ່ອງ ປາໂຕ ໂຕ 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 ວ້າ ມື້ນີ້ກໍສຸດຍອດເນາະ ກຳໄລ ອ້າຍ ພໍໃຈເລີຍທຸກຄົນເນາະ ປາໂຕ ຍັງເຫຼືອເວລາ 3 ນາທີ ໂອເຄ ພໍດີເຮົາເປີດກ່ອງຂອງຂວັນເນາະ. ສຳລັບຮອບນີ້ທຸກຄົນເນາະ ບວກມາປະມານ 90 ເນາະ ປະມານ 90 ເບິ່ງຈາກຕົ້ນທຶນທີ່ເຮົາມາກ່ອນໜ້າຫັ້ນນີ້ 390 ປາຍເນາະ ຕອນນີ້ຂຶ້ນມາ 480 ປາຍ ສະແດງວ່າບວກມາ 90 ຫຼຽນເນາະ. ແລະບາດນີ້ກ່ອງຂອງຂວັນຂອງເຮົາບາດນີ້ເນາະ ນີ້ ມື້ນີ້ກໍຍັງບໍ່ທັນໄດ້ເປີດໃດ໋ທຸກຄົນເນາະ ມື້ນີ້ຍັງບໍ່ທັນໄດ້ເປີດໃດ໋. ດຽວເຮົາລໍຖ້າແປັບໜຶ່ງເນາະ ລໍຖ້າແປັບໜຶ່ງ. ມື້ນີ້ບໍ່ຄ່ອຍມີເວລາທຸກຄົນເນາະ ຂ້ອຍກໍເລີຍບໍ່ໄດ້ເຂົ້າໄປເທຣດຫຼາຍເນາະ. ຕອນກາງເວັນຫັ້ນເນາະ ຕອນຊ່ຳຄ່ຳຫັ້ນເຂົ້າໄປເທຣດ ມີກຳໄລໜ້ອຍດຽວເນາະ ບໍ່ຮອດ ເຫັນບໍ່? ມື້ນີ້ບວກມາແຕ່ 184 ຫຼຽນເນາະ ບໍ່ມີຫຍັງເນາະ. ເຖິງວ່າຂ້ອຍໄດ້ໜ້ອຍເນາະ ແຕ່ຂ້ອຍນີ້ ຕັ້ງແຕ່ເປີດມີດຕິ້ງມາທຸກຄົນເນາະ ເດືອນກ່ອນຫັ້ນນີ້ ບໍ່ລົບຈັກຮອບເນາະ ມີແຕ່ຮອບໜຶ່ງເນາະ ຮອບໜຶ່ງທີ່ວ່າລົບເນາະ ແຕ່ວ່າຂ້ອຍກໍກັບມາໄດ້ຕອນເດິກຫັ້ນເນາະ ບວກມື້ລະໜ້ອຍນີ້ແຫຼະ ບວກມື້ລະ 10 ເປີເຊັນນີ້ແຫຼະເນາະ ແຕ່ບວກທຸກມື້ເນາະ ກໍຄ່ອຍເກັບເອົາ. ແຕ່ກະເວົ້າບໍ່ໄດ້ເດ້ທຸກຄົນເນາະ ເຂົາເອີ້ນວ່າຢ່າບຳຫາເນາະ ຢ່າຈົ່ມຫາ. ບາງທີມື້ອື່ນ ມື້ຮື ຫຼືວ່າມື້ຕໍ່ໆໄປນີ້ ຕິດລົບກໍມີເນາະ ມັນບໍ່ 100 ເປີເຊັນທຸກຄົນເນາະ ໃນວົງການນີ້. ເອີ້ນໄດ້ວ່າເຮົາຈະຢູ່ລອດນີ້ຕ້ອງເບິ່ງເປັນແບບໄລຍະຍາວເນາະ ເບິ່ງວ່າອີກປີໜຶ່ງ 2 ປີ 3 ປີນີ້ ເຮົາຊິຍັງຫາເງິນໄດ້ຄືເກົ່າບໍ່ ເຮົາຊິເທຣດໄດ້ກຳໄລຄືເກົ່າ ຄືມື້ນີ້ບໍ່ຫັ້ນນະ ມັນຈະເປັນແບບນັ້ນ. ເພາະວ່າຄົນທີ່ເຂົ້າມາແລ້ວມັນຄ່ອນຂ້າງທີ່ຈະບໍ່ຢູ່ດົນເນາະ, ຄົນທີ່ຢູ່ລອດນີ້ມັນມີໜ້ອຍທຸກຄົນເນາະ. ຖາມວ່າຄົນທີ່ເທຣດໄດ້ກຳໄລນີ້ ທຸກຄົນເທຣດກໍໄດ້ເບິດ, ຂ້ອຍກໍເຊື່ອເນາະ, ຄົນໃນມີດຕິ້ງນີ້ກໍໄດ້ເບິດທຸກຄົນເນາະ. ແຕ່ຫຼັກໆເນາະ ການຫັກຫ້າມໃຈເນາະ ຕົວເອງຢາກໄດ້ຫຼາຍເນາະ, ນີ້ແຫຼະຍາກສຸດເນາະ, ເປັນອີ່ຫຍັງທີ່ຍາກສຸດ ຄວາມໂລບນີ້ແຫຼະທຸກຄົນເນາະ. ເຮົາຢາກໄດ້ ໂອ້ ແຮ່ງຢາກໄດ້ຫຼາຍເດ້, ເຫັນວ່າມັນຫາເງິນງ່າຍເດ້ເນາະ, ບັດຕອນເສຍມັນກໍເສຍງ່າຍຄືກັນເດ້ທຸກຄົນເນາະ. ຍັງບໍ່ມາເນາະ, ກ່ອງຂອງຂວັນຍັງບໍ່ມາ. ຈັ່ງໃດ ມາແລ້ວບໍ່? ດຽວຖ້າອີກແປັບໜຶ່ງທຸກຄົນເນາະ, ຖ້າອີກແປັບໜຶ່ງ. ຄືໃນການວາງແຜນເນາະ, ການວາງແຜນ ແຈກແທ້ຈ້ະ ການໄດ້ເປີດແລ້ວແຈກແທ້. ສ່ວນຫຼາຍບໍ່ມີຄົນຕອບຖືກເນາະ, ຕາມກິດຈະກຳບໍ່ມີຄົນຕອບຖືກ. ຖ້າໃຫ້ກ່ອງຂອງຂວັນມາທຸກຄົນເນາະ, ເຮົາຊະນະໄປຫ້າໄມ້ຕິດເນາະ, ດຽວເຮົາມາເບິ່ງເວລາເນາະ. ພໍດີເຮົາໄປເທຣດບິດຄອຍເນາະ, ເທຣດບິດຄອຍນີ້ພາດໄປສາມໄມ້ ເຫັນບໍ່ເນາະ, ບິດຄອຍມັນບໍ່ລົງເດ້. ເຮົາມາຕາມຂາຍຊ່ວງທີ່ແບບເສັ້ນມັນຍັງບໍ່ຕັດເນາະ, ຊ່ວງນີ້ ບັດສຸດທ້າຍອໍເດີນີ້ກໍຂຽວ ອໍເດີນີ້ກໍຂຽວເນາະ, ຂຶ້ນໄປຂຽວຢ່າງດຽວເນາະ, ກໍເລີຍເຮັດໃຫ້ພາດໄປສາມໄມ້ເນາະ. ແລະບາດນີ້ມາທອງຄຳບາດນີ້ເນາະ, ເຮົາປ່ຽນກາບມາເນາະ, ອໍເດີທີສີ່ໄປ 120 ເນາະ, ວິນ ແລ້ວກໍມາເດີນ 15 ຂາຍ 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 ແລ້ວກໍຊື້ໄປໄມ້ໜຶ່ງເນາະ, ອໍເດີນີ້ກໍຊື້ໄປວິນເນາະ, ຫ້າໄມ້ຕິດເນາະ, ກຳໄລບວກມາ 90 ປາຍໜ້ອຍໜຶ່ງ. ໂອ້ ງາມໆເລີຍ. ມາ ຣີເຟຣຊ ມັນຕ້ອງມາແລ້ວລະທຸກຄົນເນາະ, ມັນຕ້ອງມາແລ້ວລະ ມັນຕ້ອງມາແລ້ວລະ ກ່ອງຂອງຂວັນ. ນີ້ ມາແລ້ວທຸກຄົນ ມາແລ້ວ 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 ມາແລ້ວ. ໂອເຄ ກໍຄືເວົ້າທຸກຄົນເນາະ, ເປັນກິດຈະກຳໃຫ້ທຸກຄົນອີກຄືເກົ່າເນາະ, ສຳລັບທຸກຄົນທີ່ເຂົ້າມາຮ່ວມເນາະ, ສຳລັບທຸກຄົນທີ່ເຂົ້າມາຮ່ວມນີ້ ໂອເຄ 30 ຄົນເນາະ. ວິນ 11 ໄມ້ຕິດ ເອີ ແຕ່ໂອ້ ກໍໄມ່ໃຊ່ ວານນີ້ 9 ໂມງ ຫ້າໄມ້ຕິດ, ມື້ນີ້ຫ້າໄມ້ຕິດອີກ, ໂຫດໆຫຼາຍຈ້ະ. ໂອເຄ ມາ ຂອບໃຈທຸກຄົນເນາະ. ໂອເຄ ມາເປັນກິດຈະກຳເນາະ, ໃຫ້ທຸກຄົນພິມຄຳຕອບມາເນາະ ວ່າຂ້ອຍເປີດກ່ອງຂອງຂວັນມານີ້ຈະໄດ້ຈັກຫຼຽນເນາະ, ຫຼັງຈຸດມີຈັກໂຕ ໃຫ້ຕອບຖືກເນາະ, ຄົນໜຶ່ງໜຶ່ງຄຳຕອບ. ໃຜທີ່ຕອບຖືກຕາມຈຳນວນຫຼຽນທີ່ຂ້ອຍເປີດກ່ອງຂອງຂວັນມາ, ຂ້ອຍຈະແຈກໃຫ້ເລີຍເນາະ. ຕອບມາ 100 ເປີດມາ 100 ອີ່ຫຼີ ທຸກຄົນຮັບໄປເລີຍເນາະ. ອັນນີ້ຄືກິດຈະກຳໃນການແຈກຂອງຂ້ອຍເນາະ. ຖ້າໄດ້ທຸກມື້ ຂ້ອຍຈະແຈກໃຫ້ທຸກມື້ເນາະ. ຂໍພຽງແຕ່ໃຫ້ຕົວເອງເທຣດວິນ, ໃຫ້ເທຣດແລ້ວມີກຳໄລເນາະ, ໃຫ້ເທຣດແລ້ວຊະນະຫ້າອໍເດີຕິດຕໍ່ກັນ. ສ່ຳແຈກສ່ຳນີ້ບໍ່ເປັນບັນຫາທຸກຄົນເນາະ. ຂໍພຽງແຕ່ຕອບຖືກ. ມັນຕ້ອງມີຄົນຖືກລະນະ. ຕັ້ງແຕ່ເຮັດກິດຈະກຳມານີ້ບໍ່ມີໃຜຕອບຖືກເລີຍທຸກຄົນເນາະ. ມາ ມາລຸ້ນມານຳກັນ. ພິມມາທຸກຄົນເນາະ, ພິມຄຳຕອບມາເດີເນາະ. ພິມມາໃຫ້ເບິດທຸກຄົນເນາະ, ພິມມາໃຫ້ເບິດທຸກຄົນ. ເບິດແລ້ວບໍ່ທຸກຄົນ? ຄົນໜຶ່ງໜຶ່ງຄຳຕອບເດີ. ຄົນໜຶ່ງໜຶ່ງຄຳຕອບເດີ. ໂອເຄ. ຕອນນີ້ຄືຄຳຕອບຂອງທຸກຄົນເນາະ ທີ່ພິມມາເນາະ. ໂອເຄ ພ້ອມແລ້ວບໍ່ທຸກຄົນ? ຖ້າພ້ອມນີ້ເປີດເລີຍນີ້. ພ້ອມ ພ້ອມ. ພ້ອມແລ້ວເນາະ? ພ້ອມ. ພ້ອມແລ້ວ ໂອເຄ. ໂອເຄເນາະ. ມາ ຖ້າงั้ນເຮົາມາລຸ້ນມານຳກັນ ວ່າໃຜຈະເປັນຜູ້ໂຊກດີເນາະ ຖືກເລກລາງວັນມື້ນີ້. ມາ ດຽວເຮົາມາລຸ້ນມານຳກັນເລີຍ. ໂອເຄ ສາມ ສອງ ໜຶ່ງ 13.81 ທຸກຄົນເນາະ. ອໍ ມື້ວານນີ້ເທົ່າໃດກໍ ມື້ວານນີ້ກໍໃກ້ໆກັບ 13.84 ບໍ ແຕ່ວ່າມື້ນີ້ 13.81 ເນາະ. ມາ ດຽວມາເບິ່ງຄົນທີ່ຕອບຖືກ 13.56 ບໍ່ຖືກ ບໍ່ໝານ. ຈັ່ງໃດເນາະບາດນີ້ເນາະ 13.4 ບໍ່ໝານ. 13.84 ບໍ່ໝານ ຜິດໄປຕົວໜຶ່ງ. 13.86 ຜິດໄປຕົວໜຶ່ງ. ເບິດທຸກຄົນເນາະ ຕອບບໍ່ຖືກ ລຽບຮ້ອຍ ຂ້ອຍເອົາຄົນດຽວ. ໂອ້ ທຸກຄົນເນາະ ແລ້ວ ບໍ່ມີໃຜໄດ້ ຂ້ອຍເອົາຄົນດຽວ. ບໍ່ເປັນຫຍັງ ບໍ່ເປັນຫຍັງ ທຸກຄົນເນາະ ຂອບໃຈຫຼາຍໆ. ໂອ້ ທຸກຄົນຕອບບໍ່ຖືກ ຂ້ອຍເອົາ. ໂອ້ ຜິດຫວັງແລ້ວເນາະ ພໍເລີຍຈານເນາະ ຫ່າງແຕ່ 0.03. ຂອບໃຈອາຈານ ຂອບໃຈ. ໂອເຄ. ຈັ່ງໃດ ຈັ່ງໃດ ມັນຢາກຕາມຕຶງຫຼາຍອາຈານ ອາຈານ. ເຂົ້າໃຈທຸກຄົນເນາະ ໄດ້ທັງປະສົບການ ຢາກຕຶງຫຼາຍ ຕຶງຫຼາຍ. ປະສົບການ 50 ປີ ທີ່ຈິງບໍ່ແມ່ນທຸກຄົນເນາະ. ກະທຸກຢ່າງທຸກຄົນເນາະ ມັນກະຢູ່ທີ່ການຝຶກຝົນ ຕຶງຕະຫຼອດອາຈານ. ແມ່ນນະ. ໂອ້ ບໍ່ຢາກຈະໂມ້ປານໃດນະທຸກຄົນເນາະ. ທີ່ຈິງເນາະ ຫຼາຍຄົນກະອາດຈະຄິດວ່າ ໂອ້ ປະເທດນີ້ ຄລິບນີ້ມັນຈະ ມີເທຣດມີແຕ່ວິນກັບວິນເນາະ ບໍ່ມີເສຍເລີຍບໍ່ ຫຼືວ່າຈັ່ງໃດເນາະ ຫຼືວ່າເທຣດຕົວຈິງມັນເປັນຈັ່ງໃດທຸກຄົນເນາະ. ຫຼັກໆເນາະ ຊິເບິ່ງວ່າ ມັນເທຣດມີກຳໄລບໍ່ມີກຳໄລ ກໍຕ້ອງເທຣດສົດໆໃຫ້ເບິ່ງໃນມີດຕິ້ງນີ້ແຫຼະເນາະ ມັນເຫັນເລີຍເນາະ ເຫັນເຖິງການວິເຄາະກຣາຟ ການເຂົ້າອໍເດີເນາະ ຫຼືວ່າເທຣດວິນເທຣດເສຍຫຍັງ ມັນກະຢູ່ນີ້ແຫຼະທຸກຄົນເນາະ. ໂອເຄທຸກຄົນເນາະ ກະແນ່ນອນເນາະ ຄລິບຍັງບໍ່ຊ້ຳຕົວຈິງເລີຍອາຈານວ່າຊັ້ນ. ໂອ້ ຍອດ ໂອເຄ ເຂົ້າໃຈຫຼາຍເນາະ. ກະເອົາໄວ້ເປັນມື້ອື່ນເດີທຸກຄົນເດີເນາະ ຖ້າເບິ່ງມື້ອື່ນກະເປັນມື້ວັນເສົາເນາະ 21 ໂມງເຄິ່ງ ວ່າງບໍ່ເນາະ. ຊ່ວງນີ້ກະວຽກຫຼາຍແດ່ທຸກຄົນເນາະ. ໂອເຄ ຖ້າວ່າຂ້ອຍວ່າງ ຂ້ອຍກະຊິເປີດມີດຕິ້ງເທຣດເປັນປະຈຳເດີເນາະ. ໃຫ້ທຸກຄົນໄປກົດຕິດຕາມໃຫ້ເດີເນາະ ຕິດຕາມແດ່ທຸກໆຊ່ອງທາງ ຢູທູບແດ່ ຕິກຕັອກແດ່ເນາະ ຫຼືວ່າເຟສບຸກເນາະ. ແຕ່ລະຄລິບກະພະຍາຍາມໄປກົດໄລກົດແຊໃຫ້ເດີທຸກຄົນເດີເນາະ. ວັນນີ້ກະດຽວຈະມີກິດຈະກຳແຈກມາໃຫ້ເນາະ ສຳລັບ FC ຜູ້ໃດຕິດຕາມ ທຸກຊ່ອງທາງເດີອາຈານ ຕິກຕັອກ ຢູທູບ ແມ່ນຫຍັງໄດ້ຕິດຕາມໝົດລະ. ໂອເຄເນາະ ເອົາ ກະຕັ້ງໃຈສຶກສາເດີທຸກຄົນເດີເນາະ ບໍ່ວ່າຈະຢູ່ໃນມີດຕິ້ງເທຣດບໍ່ ຫຼືວ່າໃນກຸ່ມໃນຫຍັງກະສຶກສາເບິ່ງເນາະ. ມີມີດຕິ້ງຂອງເຂົາເຈົ້າກະລອງເຂົ້າຮ່ວມສຶກສານຳເນາະ. ແຕ່ລະຄົນກະແນ່ນອນມີຄວາມຮູ້ ມີປະສົບການທີ່ແຕກຕ່າງກັນເນາະ ເອົາມາໃຊ້ໃຫ້ກັນເນາະ. ເຂົ້າຮ່ວມສຶກສານຳເຂົາເຈົ້າໄດ້ເນາະ. ຫຼັກການເທຣດມັນກະມີໄດ້ມີເສຍ ທຸກໆການລົງທຶນມີຄວາມສ່ຽງຫັ້ນແຫຼະທຸກຄົນເນາະ. ຄືທີ່ຂ້ອຍເວົ້າທຸກຄລິບເນາະ ທຸກໆການລົງທຶນມີຄວາມສ່ຽງ ຕົວໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງເນາະ ໃຫ້ສຶກສາດີໆ. ຫຼັກໆໃຫ້ຫັກຫ້າມໃຈຕົວເອງໃຫ້ໄດ້ເນາະ ຢ່າໂລບຫຼາຍເນາະ. ເທຣດມີກຳໄລແລ້ວກະພະຍາຍາມທີ່ຈະພໍໃຈແດ່ ເຖິງຈະໄດ້ໜ້ອຍກະຢ່າເນາະ ມື້ນີ້ກະໄດ້ ມື້ອື່ນກະໄດ້ ມື້ຮືກະໄດ້ເນາະ ເຮົາກະພໍໃຈ ເລັກໆນ້ອຍໆເນາະ ຄ່ອຍເກັບໄປ ຈະເປັນສິ່ງທີ່ດີກວ່າເດີທຸກຄົນເດີເນາະ. ຕ້ອງວັດກັນໄລຍະຍາວ ອີກ 10 ປີເດ້ ເຮົາຊິຢູ່ໃນວົງການນີ້ບໍ່ເນາະ ເຮົາຊິຢູ່ລອດບໍ່ ເຮັດຈັ່ງໃດເຮົາຊິຢູ່ລອດເນາະ. ເກັບເອົາມື້ລະໜ້ອຍຫັ້ນແຫຼະເນາະ. ໂອເຄ ເອົາ ບາຍບາຍທຸກຄົນເນາະ ເຈີກັນໃໝ່ເດີ ມື້ຕໍ່ໄປ. ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ຂອບໃຈທຸກຄົນທີ່ເຂົ້າຮ່ວມ.